ຄູປະຈຳການແຂວງສະຫວັນນະເຂດ ແລະ ແຂວງຈຳປາສັກ ຍົກລະດັບວຽກຄວາມປອດໄພທາງຫຼວງ ສອດແຊກເຂົ້າໃນຫຼັກສູດຊັ້ນປະຖົມສຶກສາ. ໃນລະຫວ່າງວັນທີ 21 ຫາ 25 ມີນາ 2025 ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດກອງປະຊຸມຝຶກອົບຮົມຄູປະຈຳການ ກ່ຽວກັບຄວາມປອດໄພທາງຫຼວງ ສອດແຊກເຂົ້າໃນຊັ້ນປະຖົມສຶກສາ ສຳລັບແຂວງສະຫວັນນະເຂດ ແລະ ແຂວງຈຳປາສັກ ຂຶ້ນທີ່ເຮືອນພັກແຄມງື່ມ ເມືອງແກ້ວອຸດົມ ແຂວງວຽງຈັນ. ໂດຍເປັນກຽດເຂົ້າຮ່ວມມີທ່ານ ອຸທິດ ທິບມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ, ທ່ານ ມະໂນສິນ ມາສະວົງດີ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ພັນເອກ ແກ້ວມາລາ ແສງທອງ ຮອງຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຫົວໜ້າພະແນກ, ຂະແໜງ, ຜູ້ອຳນວຍການໂຮງຮຽນ, ຄູສອນ ແລະ ຄະນະຮັບຜິດຊອບວຽກງານກ່ຽວຂ້ອງເຂົ້າຮ່ວມ. ຈຸດປະສົງແມ່ນເພື່ອໃຫ້ຄູນຳໄປຈັດຕັ້ງປະຕິບັດ ແລະ ເຜີຍແຜ່ກົດລະບຽບຈະລາຈອນ ແລະ ມີພຶດຕິກຳທີ່ດີຂຶ້ນໃນການສັນຈອນ ເຂົ້າໃນການຮຽນການສອນຢູ່ໃນໂຮງຮຽນ ແລະ ເພື່ອໃຫ້ນັກຮຽນມີຄວາມຮູ້ຄວາມເຂົ້າໃຈກ່ຽວກັບກົດລະບຽບການຈະລາຈອນຫຼາຍຂຶ້ນ, ທັງເຮັດໃຫ້ຄວາມສ່ຽງຈາກການເກີດອຸບັດຕິເຫດຫຼຸດລົງ. ເຊິ່ງສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ຮັບທຶນສະໜັບສະໜູນງົບປະມານຂອງລັດຖະບານ ຈາກກອງທຶນກະຊວງໂຍທາທິການ ແລະ ຂົນສົ່ງ ນັບແຕ່ປີ 2017 ເປັນຕົ້ນມາ ເພື່ອພັດທະນາຫຼັກສູດປຶ້ມແບບຮຽນ ແລະ ປຶ້ມຄູ່ມືຄູ ກ່ຽວກັບຄວາມປອດໄພທາງຫຼວງສຳລັບຊັ້ນປະຖົມສຶກສາ. ໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຝຶກກ່ຽວກັບຖະໜົນ ແລະ ຍ່າງຕາມຖະໜົນຢ່າງປອດໄພ, ຄວາມສາມາດເບິ່ງເຫັນ ແລະ ການເກີດອຸບັດຕິເຫດຕາມຖະໜົນ, ສະຖານທີ່ປອດໄພສຳລັບການຫຼິ້ນ, ຂີ່ລົດຖີບ, ການຈະລາຈອນທາງບົກ, ຂົນສົ່ງໂດຍສານ ແລະ ເລືອກເສັ້ນທາງໄປໂຮງຮຽນທີ່ປອດໄພ, ສາຍຮັດນິລະໄພ ແລະ ໝວກກັນກະທົບ, ການຂັບຂີ່ລົດຖີບ ແລະ ລົດຈັກຢ່າງປອດໄພ, ປ້າຍສັນຍານຈະລາຈອນ, ເຄື່ອງໝາຍຈະລາຈອນຕາມໜ້າຖະໜົນ ແລະ ຂອບທາງ, ໄຟອຳນາດ ແລະ ການສັນຍານດ້ວຍເຈົ້າໜ້າທີ່, ມາລະຍາດໃນການຂັບຂີ່, ການຊິງຂຶ້ນໜ້າ ແລະ ການສັນຈອນທາງຄົບ, ການຂຶ້ນ ແລະ ລົງລົດຢ່າງປອດໄພ, ພາຫະນະຂົນສົ່ງທາງບົກ, ການຊ່ວຍເຫຼືອຜູ້ຖືກອຸບັດຕິເຫດຕາມຖະໜົນ ແລະ ຜົນກະທົບຂອງອຸບັດຕິເຫດຕໍ່ຕົນເອງ, ຕໍ່ຄອບຄົວ ແລະ ຕໍ່ປະເທດຊາດ. ທັງນີ້, ໃນຊຸດຝຶກອົບຮົມຄັ້ງນີ້ ຍັງໄດ້ມອບປຶ້ມກົດລະບຽບຈະລາຈອນ, ໝວກກັນນັອກ, ເສື້ອ ແລະ ມອບໃບຢັ້ງຢືນໃຫ້ຜູ້ເຂົ້າຮ່ວມອີກດ້ວຍ.